안녕하세요. 배우자 한국어입니다. 오늘 다시 한국어를 계속해서 배우도록 하겠습니다. 자, 또 오늘은 발음을 배우겠습니다. 자, 오늘은 발음에 대해서는 뭐 배우겠습니까? 오늘은 유음화이라는 것은 배우겠습니다. ເຈົ້າ ສະບາຍດີນະ. ມື້ນີ້ອາຈານກັບມາສືບຕໍ່ນະ ນຳພານ້ອງໆໄປຮຽນການອອກສຽງຕໍ່ໄປເນາະ. ເພາະແນ່ນອນແລ້ວໃນພາສາເກົາຫຼີນີ້ ການອອກສຽງນີ້ມີຫຼາຍເນາະ, ແຕ່ອາຈານກໍສະຫຼຸບຫຍໍ້ເອົາຕົວທີ່ນິຍົມໃຊ້ຫຼາຍທີ່ສຸດໃນຊີວິດປະຈຳວັນນະ. ເຊິ່ງມື້ນີ້ເປັນການອອກສຽງແບບທີຫ້າແລ້ວເນາະ. ໂອເຄ ອັນນີ້ໃນພາສາເກົາຫຼີເຂົາບອກວ່ານະ 유음화 ນະ. 한국어에서 자음 니은과 리을이 결합할 때 발음의 흐름을 부드럽게 하기 위해 니은이 리을로 바뀌어 두 자음이 동일하게 발음되고 발음이 자연스러워집니다. ໂອເຄ ໂຕນີ້ມີຄວາມໝາຍວ່າຈັ່ງຊີ້ນະ 유음화 ນະ. ເຊິ່ງ 유음화 ມັນເປັນສັບພາສາຈີນນະ 한자 ນະ. ເຊິ່ງ 유음화 ແມ່ນການອອກສຽງຂອງສອງພະຍາງໃນພາສາເກົາຫຼີນະ ເມື່ອພະຍັນຊະນະ 니은 ແລະ 리을 ພົບກັນນະ. ສຽງຂອງພະຍັນຊະນະ 니은 ຈະປ່ຽນເປັນ 리을 ນະ ເພື່ອໃຫ້ການອອກສຽງລາບລື່ນ. ພ້ອມກັນນັ້ນຍັງເຮັດໃຫ້ນະ ການອອກສຽງຂອງພະຍັນຊະນະທັງສອງນີ້ເໝືອນກັນອີກນະ ແລະ ອອກສຽງເປັນທຳມະຊາດຂຶ້ນນະ. ອັນນີ້ມີຄວາມໝາຍວ່າຈັ່ງໃດນະ? ໝາຍຄວາມວ່ານະ ອັນນີ້ເປັນກໍລະນີທີ່ມີພະຍາງທີໜຶ່ງ ພະຍາງທີສອງນະ ມີສອງຕົວພະຍາງ. ພະຍາງຕົວທາງໜ້ານີ້ມັນມີຕົວສະກົດ 니은 ນະ ຫຼື 리을 ນະ. ກໍນີ້ເປັນພະຍາງທີ່ມີຕົວສະກົດ 니은 ເມື່ອໄປພົບຕົວແກນຂອງພະຍາງທີສອງທີ່ມີຕົວແກນເປັນພະຍັນຊະນະ 리을 ນະ. ເວລາອອກສຽງນະ ຕົວ 니은 ຈະປ່ຽນເປັນ 리을 ນະ. ອັນນີ້ກໍລະນີແບບທີໜຶ່ງ. ແບບທີສອງນະ ກໍລະນີຕົວສະກົດຂອງພະຍາງທາງໜ້າເປັນ 리을 ນະ ແລະ ພົບກັບຕົວແກນຂອງພະຍາງຖັດມາເປັນ 니은 ນະ. ໃນກໍລະນີນີ້ ເມື່ອອອກສຽງ ຕົວແກນຂອງພະຍາງທີສອງນີ້ຈະປ່ຽນເປັນ 리을 ນະ. ໃຫ້ເຂົ້າໃຈງ່າຍໆນີ້ນະ. ໂອເຄ ອາຈານຊິພາໄປເບິ່ງຕົວຢ່າງນະ. ໂອເຄ ອັນນີ້ເຂົາວ່າວິທີນະ. ອັນນີ້ 유음은 혀 끝을 위 잇몸에 가볍게 대었다가 떼거나 잇몸에 뗀 채 공기를 그 양옆으로 흘려보내면서 내는 소리입니다. 국어의 자음 를, 리을 따위입니다. ໂອເຄ ອັນນີ້ໝາຍຄວາມວ່ານະ ແມ່ນວິທີການອອກສຽງນະ. ໂອເຄ ວິທີການອອກສຽງ 유음 ໝາຍເຖິງສຽງທີ່ອອກຈາກການນຳໃຊ້ປາຍເລັ້ນນະ ແຕະເງືອກດ້ານເທິງນະ ເບົາໆ ແລ້ວວາງລົງນະ. ໃຫ້ນ້ອງແຕະ ເອົາປາຍເລັ້ນນີ້ໄປແຕະພຸ້ງປາກເທິງນະ ຫຼືວ່າເຫືອກທາງເທິງນະ ແລ້ວວາງລົງ ຫຼືການເອົາປາຍເລັ້ນແຕະເງືອກ ແລ້ວປ່ອຍໃຫ້ອາກາດໄຫຼອອກທັງສອງຂ້າງ ເປັນຕົ້ນນະ ແມ່ນນະ ພະຍັນຊະນະ 리을 ໃນພາສາເກົາຫຼີນະ ກໍຄືໝາຍຄວາມວ່າເປັນການອອກສຽງຂອງພະຍັນຊະນະ 리을 ນະ 리을 ນະ ຄື 리을 리을 ນີ້ ຕົວ 러 ນີ້ ຕົວ 러 리을 ນີ້ ເວລາເວົ້າຕ້ອງໃຊ້ປາຍເລັ້ນແຕະກັບພຸ້ງປາກນະ. ໂອເຄ ການອອກສຽງຂອງ 유음 ນີ້ແບ່ງອອກເປັນສອງແບບ ຄືການອອກສຽງແບບກຸງນະ ແລະ ການອອກສຽງແບບປີ້ນນະ. ແບບກຸງ ແລະ ແບບປີ້ນນີ້ເປັນຈັ່ງໃດນະ? ດຽວອາຈານພາໄປເບິ່ງຕົວຈິງນະ. ການອອກສຽງກຸງນະ ກໍຄືການອອກສຽງ ແມ່ນວິທີອອກສຽງເມື່ອພະຍາງທາງໜ້າມີຕົວສະກົດ 리을, 리을, 디귿, 리을, 히귿 ແລະ ຕາມດ້ວຍພະຍາງທີ່ມີພະຍັນຊະນະ 니은 ໝາຍຄວາມວ່າຕົວແກນຂອງພະຍາງຖັດມາທີ່ເປັນ 니은 ເວລາອອກສຽງພະຍັນຊະນະ 니은 ຂອງພະຍາງຖັດມາກໍຈະປ່ຽນເປັນ 리을 ເຊັ່ນນະ ອັນນີ້ຍົກຕົວຢ່າງນີ້ເດ້ ມີ ຕົວສະກົດລີອື່ນ ຫຼື ລີອື່ນທີ່ອື່ນເຫຼົ່ານີ້ນະ ຕົວສະກົດເຫຼົ່ານີ້ເມື່ອພົບກັບຕົວແກນຂອງພະຍາງຖັດມານີ້ອື່ນ ຕົວສະກົດຈະປ່ຽນເປັນລີອື່ນຕົວດຽວເນາະ ແລະ ຕາມດ້ວຍຕົວແກນທີ່ເປັນລີອື່ນ ນີ້ອື່ນນີ້ປ່ຽນເປັນລີອື່ນທັນທີເນາະ. ຍົກຕົວຢ່າງ ມຸລໂນລີ ມຸລໂນລີ ເປັນມຸລໂລລີນະ ມຸລໂລລີ. ອາຮະ ເຊີນາ ເຊີນາ ເປັນເຊີລາ ເຊີລານະ. ໂອເຄ ຍົກຕົວຢ່າງ ຮັດເທ ຮັດແນ ຮັດແນນະ ຖ້າອ່ານເປັນຕາມຕົວ ຮັດແນ ຫຼື ຮັດແນເນາະ ແຕ່ວ່າເວລາອອກສຽງຕົວຈິງໃຫ້ອ່ານ ຮັດແລ ຮັດແລນະ. ໝາຍຄວາມວ່າໃຫ້ຕັດຕົວສະກົດທີອຶດອອກໄປແລ້ວ ປ່ຽນນີ້ອື່ນເປັນລີອື່ນນະ ເປັນຮັດແລ. ຕົວທີສາມນະ ກໍລະນີຂອງຕົວສະກົດລີອື່ນ ທີອຶດນີ້ພົບກັບຕົວແກນຂອງພະຍາງຖັດມາທີ່ເປັນນີ້ອື່ນນະ ເວລາອອກສຽງນີ້ ນີ້ອື່ນ ໃຫ້ຕັດທີອຶດອອກໄປນະ ແລ້ວຮັກສາຕົວສະກົດລີອື່ນຢູ່ຄືເກົ່າ ແລະ ຕໍ່ມາປ່ຽນຕົວແກນຂອງພະຍາງຖັດມາເປັນລີອື່ນນະ. ຍົກຕົວຢ່າງນີ້ ຕຸລເນັນ ຕຸລເນັນ ເປັນຕຸເລັນນະ ຕຸເລັນນະ. ໂອເຄ ຕໍ່ມາ ອາຈານຍົກຕົວຢ່າງນະ ເມື່ອຕົວສະກົດລີອື່ນພົບກັບພະຍັນຊະນະນີ້ອື່ນ ເວລາອອກສຽງຕົວແກນຂອງພະຍາງທາງຫຼັງນີ້ອື່ນ ກໍຈະປ່ຽນເປັນລີອື່ນເຊັ່ນນະ ຊິເລນະ ຍົກຕົວຢ່າງ ຊິເລ ອັນນີ້ແມ່ນຊິເລ ແຕ່ວ່າເວລາຕົວຂຽນເອີ້ນວ່າຊິເນນະ. ອັນນີ້ເວລາອ່ານໃຫ້ຕັດຕົວແກນນີ້ອື່ນອອກໄປ ແລ້ວແທນທີ່ດ້ວຍຕົວລີອື່ນເປັນຊິເລນະ ຊິເລ ຊິເລ ອ່ານວ່າຊິເລ. ຊິເລນີ້ແມ່ນຫຍັງ? ໃນຮົ່ມນະ ຫຼືໃນຫ້ອງນະ. ຊິເນ ໃນຮົ່ມ ຫຼືໃນຫ້ອງນະ. ໂອເຄ ຕໍ່ມາເປັນກໍລະນີທີສອງລະ ກໍລະນີທີ່ຕົວສະກົດລີອື່ນ ທີອຶດພົບກັບພະຍັນຊະນະນີ້ອື່ນ ຕົວແກນຂອງພະຍາງຖັດມາເປັນນີ້ອື່ນນະ ເວລາອອກສຽງຕົວແກນຂອງພະຍັນຊະນະທາງຫຼັງນີ້ອື່ນ ກໍຈະປ່ຽນເປັນລີອື່ນນະ ເຊັ່ນວ່າ ຮັດແນນະ ຮັດແນ. ເວລາອ່ານໃຫ້ຕັດນີ້ອື່ນອອກໄປ ແລ້ວແທນທີ່ດ້ວຍລີອື່ນເປັນຮັດແລ ຮັດແລນະ ອ່ານວ່າຮັດແລນະ ຮັດແລ. ນີ້ເປັນກໍລະນີການອອກສຽງ ເມື່ອກໍລະນີທີ່ມັນພົບກັນຈັ່ງຊີ້ນະ ເຖິງຈະມີສອງຕົວສະກົດກໍຕາມນະ ໃຫ້ເຮັດຕາມນີ້ນະ ແຕ່ຕ້ອງເປັນກໍລະນີຂອງຕົວສະກົດລີອື່ນ ທີອຶດ ແລະ ໄປພົບກັບຕົວແກນຂອງພະຍາງຖັດມາທີ່ເປັນຕົວພະຍັນຊະນະນີ້ອື່ນເທົ່ານັ້ນນະ. ໂອເຄ ຕໍ່ມາ ອັນນີ້ກໍລະນີຂອງຕົວສະກົດລີອື່ນ ທີອຶດ. ໂອເຄ ຕົວສະກົດລີອື່ນ ທີອຶດພົບກັບຕົວພະຍັນຊະນະນີ້ອື່ນນະ ເວລາອອກສຽງໃຫ້ຕັດທີອຶດອອກໄປ ແລ້ວປ່ຽນຕົວແກນຂອງພະຍາງທາງຫຼັງນີ້ອື່ນເປັນລີອື່ນ ເຊັ່ນວ່ານະ ທະເນິນ ທະເນິນນະ ທະເລິນນະ ອ່ານວ່າທະເລິນ ແຕ່ເວລາອ່ານຕາມຕົວອ່ານວ່າທະເນິນ ທະເນິນ. ສະນັ້ນເວລາອ່ານຕາມຫຼັກການກໍຄືອ່ານຕັດນີ້ອື່ນອອກໄປ ແລ້ວແທນທີ່ດ້ວຍຕົວລີອື່ນເປັນທະເລິນ ອ່ານວ່າທະເລິນ. ໂອເຄ ທະເລິນນະ. ໂອເຄ ຕໍ່ມາແບບທີສອງເນາະ ການອອກສຽງແບບປີ້ນນະ ຢອກແຂ່ງຈອກ ຢູອືມນະ ເປັນການອອກສຽງແບບປີ້ນກັບນະ. ອັນນີ້ພາສາເກົາຫຼີມັນວ່າ ຢອກແຫ່ງຈອກ ຢູອືມ ຮໍນັນ ພັດຊິມ ນີອຶນນີ ຢູ ຮູແຫ່ງ ຮານັນ ອຶມຈອເຣ ຊັດໂຊຣິ ຣີອຶ ຢອງຮຽງໂຣ 리으로 바뀌는 발음이다. ການອອກສຽງປີ້ນແມ່ນວິທີການອອກສຽງເມື່ອພະຍາງທາງໜ້າມີຕົວສະກົດນີ້ອື່ນ ແລະ ຕາມດ້ວຍຕົວແກນຂອງພະຍາງຖັດມາເປັນນີ້ອື່ນ. ເວລາອອກສຽງໃຫ້ປ່ຽນພະຍາງນີ້ອື່ນເປັນຂອງພະຍາງນະ ໃຫ້ປ່ຽນພະຍັນຊະນະນີ້ອື່ນຂອງພະຍາງຖັດມາເປັນລີອື່ນນະ. ຍົກຕົວຢ່າງ ອັນນີ້ຕົວສະກົດນີ້ອື່ນນະ ອັນນີ້ຕົວສະກົດນີ້ອື່ນ ເມື່ອພົບຕົວແກນຂອງພະຍາງຖັດມາເປັນລີອື່ນ ເວລາອອກສຽງ ຕົວສະກົດຈະປ່ຽນເປັນລີອື່ນ ແລະ ຮັກສາຕົວແກນຄືເກົ່າ ເປັນລີອື່ນ. ຍົກຕົວຢ່າງ ນັນໂລນະ ນັນໂລ. ອັນ ນນີ້ນັນໂລ ຕົວອະ ຕົວຂຽນເອີ້ນວ່າ ຖ້າອ່ານຕາມໂຕວ່ານັນໂລນະ ຖ້າເວລາອ່ານຕົວຈິງໃຫ້ອ່ານນັນໂລ ນັນໂລ ນັນໂລນະ. ຍົກຕົວຢ່າງນີ້ກໍເຊັ່ນດຽວກັນ ຖ້າອ່ານຕາມຕົວອ່ານວ່າ ຊິນລາ ຊິນລາ ອ່ານຕົວສະກົດ ນ ນົກນະ ນີອຶ່ນເປັນຊິນລາ ແຕ່ອ່ານຕາມຫຼັກການກໍຄື ຊິນລາ ຊິນລານະ ຊິນລາ. ໂອເຄ ອັນນີ້ເປັນກໍລະນີແບບການອອກສຽງແບບປິ່ນນະ. ໂອເຄ ຕໍ່ມາ ຍົກຕົວຢ່າງນະ ເມື່ອຕົວສະກົດນີອຶ່ນພົບກັບພະຍັນຊະນະ ລີອຶ່ນນະ ເວລາອອກສຽງໃຫ້ປ່ຽນຕົວສະກົດຂອງພະຍາງທາງໜ້ານີອຶ່ນເປັນ ລີອຶ່ນ ເຊັ່ນນະ ຄວັນລອກ ຄວັນລອກ ເວລາອ່ານນີ້ ຍົກຕົວຢ່າງອາຈານບອກວ່າ ຄວັນລອກ ແຕ່ຖ້າອ່ານຕາມຕົວວ່າ ຄວັນລອກ ຄວັນລອກນະ ອ່ານຕົວສະກົດນີອຶ່ນແມ່ນບໍ່? ແຕ່ເວລາອ່ານຕົວຈິງກໍຄື ຄວັນລອກ ຄວັນລອກ ໃຫ້ປ່ຽນ ຕັດຕົວສະກົດອອກໄປ ແລະ ແທນຕົວສະກົດນີອຶ່ນອອກໄປ ແລະ ແທນທີ່ດ້ວຍ ລີອຶ່ນ ເປັນ ຄວັນລອກນະ ຄວັນລອກນະ ຄວັນລອກ ອ່ານພາສາລາວ ຄວັນລອກ. ໂອເຄ ແປວ່າອຳນາດ ຄວັນລອກ. ໂອເຄ ອັນນີ້ຂໍ້ທີສາມນະ ຄວາມແຕກຕ່າງລະຫວ່າງ ພີມຫົວ ແລະ ຢູອຶມຫົວ ກໍຄືການອອກສຽງດັງນະ ຜ່ານທາງດັງນະ ການອອກສຽງຜ່ານດັງ ແລະ ການອອກສຽງທີ່ໃຊ້ປາຍເລັ້ນແຕະກັບເຫືອກດ້ານເທິງ ຫຼື ພຸ້ງປາກນະ ແລ້ວປ່ອຍສຽງອອກມາທາງຂ້າງ ອັນນີ້ເປັນ ຢູອຶມຫົວນະ. ຄວາມແຕກຕ່າງລະຫວ່າງສອງແບບການອອກສຽງນີ້ເປັນຈັ່ງໃດ? ດຽວອາຈານພາມາເບິ່ງຕົວຈິງນະ. ອັນນີ້ແບບການອອກສຽງຜ່ານດັງນະ ແບບການອອກສຽງຜ່ານທາງຂ້າງຂອງເລັ້ນນະ. ໂອເຄ ເປັນຈັ່ງໃດ? ໃນນີ້ມີຍົກຕົວຢ່າງນະ ຕົວສະກົດ ບີອຶບ ດີກຶດ ຄີອອກ ພົບກັບຕົວແກນຂອງພະຍາງຖັດມາທີ່ເປັນນີອຶ່ນ ມີອຶມນະ ເວລາອອກສຽງນີ້ ຈະອອກສຽງ ສົມມຸດຕົວ ບີອຶບນີ້ພົບກັບນີອຶ່ນ ອອກສຽງມີອຶມນະ ຕົວ ບີອຶບນັ້ນຈະປ່ຽນເປັນມີອຶ່ນ ສ່ວນ ດີກຶດນີ້ ເມື່ອພົບກັບນີອຶ່ນ ແລະ ມີອຶມ ຕົວນີ້ ດີກຶດ ຈະອອກສຽງເປັນນີອຶ່ນ ສ່ວນຕົວຖັດມານະ ຕົວສະກົດ ຄີອອກ ເມື່ອພົບກັບສອງຕົວແກນນີ້ນະ ຕົວສະກົດ ຄີອອກ ນີ້ຈະປ່ຽນເປັນ ອີອຶ່ນ ຍົກຕົວຢ່າງນະ ອັນນີ້ ພັບມຸລນະ ພັບມຸລ ປ່ຽນຕົວສະກົດນີ້ເປັນ ພຳມຸລ ພຳມຸລ ພຳມຸລ. ໂອເຄ ຕໍ່ມາຕົວສະກົດ ດີກຶດນະ ຕົວສະກົດ ດີກຶດ ເມື່ອພົບກັບຕົວນີອຶ່ນ ຕົວແກນນີອຶ່ນນະ ເປັນວ່າ ທັນເນີນ ທັນເນີນ ອັນນີ້ເປັນ ທັດເນີນນະ ເວລາອ່ານເປັນ ທັນເນີນ ທັນເນີນນະ. ສ່ວນຕົວຖັດມານະ ກໍລະນີຂອງຕົວສະກົດ ຄີອອກ ພົບກັບນີອຶ່ນ ຕົວແກນເປັນນີອຶ່ນນະ ແລະ ເວລານັ້ນ ຕົວສະກົດ ຄີອອກ ຈະປ່ຽນເປັນ ອີອຶ່ນ ມອກເນີນ ມອກເນີນ ເປັນມອງເນີນນະ ມອງເນີນ. ໂອເຄ ໃຫ້ນ້ອງຈຳໄວ້ຕາມນີ້ເນາະ. ອັນນີ້ເປັນຫຼັກການທີ່ອາຈານໄດ້ສອນໄປໃນ EP ທີ 4 ນັ້ນເນາະ. ຖ້າບໍ່ເຂົ້າໃຈໃຫ້ກັບໄປເບິ່ງ EP ທີ 4 ນະ. ອັນນີ້ເປັນກໍລະນີທີສອງນະ ຕົວສະກົດ ມີອຶມ ອີອຶມ ເມື່ອພົບກັບຕົວແກນທີ່ເປັນພະຍັນຊະນະ ລີອຶ່ນ ນັ້ນ ເວລາອອກສຽງນີ້ ຕົວແກນຂອງພະຍັນຊະນະຈະປ່ຽນເປັນນີອຶ່ນ ຕົວ ລີອຶ່ນນີ້ຈະປ່ຽນເປັນນີອຶ່ນທັນທີນະ. ຍົກຕົວຢ່າງ ທຳຍອກ ທຳຍອກ ອັນນີ້ອ່ານວ່າ ຖ້າອ່ານຕາມໂຕວ່າ ທຳຫຼຽກ ທຳຫຼຽກນະ ແຕ່ຖ້າອ່ານຕາມຫຼັກການກໍຄືເວລາສອງຕົວນີ້ພົບກັນນີ້ ຕົວມີອຶມນີ້ພົບ ລີອຶ່ນນີ້ ມີອຶມພົບ ລີອຶ່ນ ຕົວ ລີອຶ່ນນີ້ຈະປ່ຽນເປັນນີອຶ່ນ ກໍຄື ລີອຶ່ນນີ້ປ່ຽນເປັນນີອຶ່ນທັນທີ ກໍຄື ທຳຍອກ. ໂອເຄ ຕໍ່ມາ ກໍລະນີທີສອງນີ້ ຊົງໂນ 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 ອັນນີ້ໃຫ້ນ້ອງເຂົ້າໃຈວ່າ ຕົວສະກົດ ອີອຶ່ງ ເມື່ອພົບກັບຕົວແກນເປັນພະຍັນຊະນະ ລີອຶ່ນນີ້ ຕົວ ລີອຶ່ນນີ້ໃຫ້ປ່ຽນເປັນນີອຶ່ນທັນທີນະ ເປັນ ຊົງໂນ ແນ່. ອັນນີ້ອ່ານຕາມຕົວຄື ຊົງໂລ ຊົງໂລນະ ແຕ່ອ່ານຕາມຫຼັກການກໍຄື ຊົງໂນ ຊົງໂນ ກໍຄືຮັກສາຕົວສະກົດໄວ້ເດີມ ແລະ ປ່ຽນຕົວແກນເປັນນີອຶ່ນນະ ຕົວພະຍັນຊະນະນີອຶ່ນ ຊົງໂນ. ໂອເຄ ແບບທີສອງກໍຄື ຢູອຶມຫົວ ເປັນແບບການອອກສຽງໃຫ້ເອົາປາຍເລັ້ນແຕະພຸ້ງດັງ ແລ້ວໃຫ້ປັ່ນລົມອອກທາງຂ້າງນະ ໃຫ້ສອງຂ້າງນະ. ອັນນີ້ມີຈັ່ງໃດເນາະ? ອັນນີ້ເປັນ ມີສອງແບບ ຄືແບບກົງ ແລະ ແບບປິ່ນນະ. ຕົວສະກົດນີ້ອື່ນ ພົບກັບຕົວແກນທີ່ເປັນລີອື່ນນະ ຈະອ່ານເປັນ ຕົວສະກົດຈະປ່ຽນ ຕົວສະກົດນີ້ອື່ນຈະປ່ຽນເປັນລີອື່ນນະ. ຍົກຕົວຢ່າງ ອັນຫຼັກ ອັນຫຼັກນະ ເວລາອ່ານ ອ່ານ ອັນຫຼັກ ອັນຫຼັກ ໃຫ້ຕົວນີ້ອື່ນນີ້ປ່ຽນເປັນລີອື່ນນະ ຕົວສະກົດນີ້ອື່ນນີ້ປ່ຽນເປັນອັນຫຼັກ. ສ່ວນຕົວນີ້ ລີອື່ນບວກໃຫ້ນີ້ອື່ນ ໝາຍຄວາມວ່າຕົວສະກົດລີອື່ນນີ້ພົບກັບຕົວແກນທີ່ເປັນນີ້ອື່ນ ເປັນພະຍານຊະນະນີ້ອື່ນ ເວລານີ້ຕົວແກນຈະປ່ຽນເປັນພະຍານຊະນະລີອື່ນເລີຍນະ. ຍົກຕົວຢ່າງ ສະນາ ສະນາ ເວລາອ່ານ ສະລາ ສະລານະ ສະລາ ປີໃໝ່ນະ. ໂອເຄ ອັນນີ້ກໍຄືຄວາມແຕກຕ່າງຂອງການອອກສຽງທາງດັງ ຜ່ານດັງ ແລະ ການອອກສຽງຜ່ານທາງ ເອົາປາຍເລັ້ນແຕະພຸງດັງ ແລະ ເປັ່ງລົມອອກທາງຂ້າງ ສອງຂ້າງນະ. ອັນນີ້ແມ່ນຄວາມແຕກຕ່າງລະຫວ່າງການອອກສຽງ. ເຈົ້າ ຂອບໃຈຫຼາຍໆນະ. ພົບກັນ EP ຕໍ່ໄປນະ.